ສະບາຍດີ ສະຫວັດດີທຸກຄົນ ມື້ນີ້ພົບພໍ້ກັນຄືເກົ່າເດີ ທີ່ຊ່ອງສາວແພນລູກສາວຫຼ້າເນາະ. ມື້ນີ້ມາດັງໄຟກ່ອນພໍ່ແມ່ພີ່ນ້ອງ ມາແກງຂີ້ກິນເດີມື້ນີ້ເດີ ຂີ້ເຫຼັກພໍ່ແມ່ພີ່ນ້ອງ. ຜັກຂີ້ເຫຼັກກະປົ່ງຫຼາຍແລ້ວເນາະ ແຕ່ເຮົາກະຍັງບໍ່ໄດ້ແກງຈັກເທື່ອ ຕົກມາປີນີ້. ມື້ນີ້ກະເລີຍຊິມາແກງສູ່ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ຕອນແລກເຮົາກະມາດັງໄຟກ່ອນພໍ່ແມ່ພີ່ນ້ອງ. ມື້ນີ້ອາກາດຮ້ອນຫຼາຍເນາະ ຮ້ອນຄືເກົ່າ ຮ້ອນທຸກມື້ທຸກມື້ ຝົນກະບໍ່ຄ່ອຍຕົກເນາະ. ບາງທີກະມືດຄຶ້ມມາຊື່ໆ ຫັດບໍ່ຕົກ ຈັກຊິແມ່ນໄປຕົກແຖວໃດເນາະທຸກຄົນ. ອາກາດຮ້ອນ ກະມາເຂົ້າຄົວ ໂອ້ຍ ເຂົ້າຄົວນີ້ແຮງຮ້ອນຄັກ ອາກາດຮ້ອນແຕ່ຍັງມາເຂົ້າຄົວອີກເນາະ. ກົບຮ້ອງ ໄດ້ຍິນບໍ່ທຸກຄົນ? ຢຸດເລີຍ ກົບຮ້ອງຖ້າຝົນ. ຝົນບໍ່ດີບໍ່ ຫຼືວ່າຍັງບໍ່ຮອດເວລາມັນ? ກົບຮ້ອງຖ້າຝົນ ກົບຫາຮ້ອງຄູ່ມື້ຄູ່ມື້ເລີຍ. ມາດັງໄຟກັນເລີຍເນາະທຸກຄົນ. ແດດຮ້ອນແຕ່ລະມື້ ບໍ່ຮູ້ທາງຊິໄປລະ. ບາງທີໄປກໍຮອດຂີ້ຄ້ານ ຮອດຢາກຖ່າຍຄລິບເນາະ. ໂທລະສັບມັນຮ້ອນ ຮ້ອນແລ້ວມັນເຮັດໃຫ້ໂທລະສັບຄ້າງ ຖ່າຍຄລິບມັນກະສຽງກັບປາກມັນກະບໍ່ຕົງກັນ. ກະເລີຍບໍ່ຄ່ອຍຖ່າຍ ເວລາອອກໄປກະຊັງມັນເປັນແນວນັ້ນເນາະ. ສຽງກັບປາກນີ້ບໍ່ຢາກຕົງກັນເລີຍ ມັນເຮັດໃຫ້ໂທລະສັບຮ້ອນເດ. ອາກາດມັນຮ້ອນເດ ພໍເຮົາຖ່າຍຄລິບໄປນານໆ ຫຼາຍນາທີມັນກະຮ້ອນ ກົບຮ້ອງ. ກົບຮ້ອງຖ້າຝົນ. ອາກາດຮ້ອນ ຖ່າຍຄລິບກະລຳບາກເນາະ ມັນເຮັດໃຫ້ໂທລະສັບເຮົາຄ້າງຫັ້ນນະ. ມາແກງຂີ້ເຫຼັກກ່ອນທຸກຄົນ ມາແກງຂີ້ເຫຼັກໃສ່ໜັງງົວເນາະ ໃສ່ຫົວຜັກບົ່ວ. ໄຂ່ມົດແດງບໍ່ມີ ບໍ່ມີໃຜໄປຫາເນາະ ຄັນຢາກກໍມີແຕ່ຊື້ເອົາໄຂ່ມົດແດງຫັ້ນ ຢູ່ຕະຫຼາດດົງທີ່ຂ້ອຍຖ່າຍໃຫ້ເບິ່ງມື້ນັ້ນນະ ຫຼາຍໆ. ດັງໄຟແກງຂີ້ ຟັງຊື່ກໍຄືຊິບໍ່ເປັນຕາແຊບແຫຼະເນາະທຸກຄົນ. ເຮົາກໍຊິໃສ່ເຂົ້າເບືອນຳເນາະທຸກຄົນ ໃສ່ເຂົ້າເບືອ ໃສ່ໝາກພິກ ແລ້ວກະຈັກໜ້ອຍກໍຊິຊອຍຢານາງລົງໄປນຳເນາະ. ອາຫານບ້ານໆ ອາຫານບ້ານນາເຮົາເອງເນາະ ແກງຜັກຂີ້ເຫຼັກ. ຕອນນີ້ເຮົາກໍໃສ່ຢານາງກັບເຂົ້າເບືອໝາກພິກລົງໄປແລ້ວເນາະທຸກຄົນ. ເຮົາກໍຊິມາຕຳເນາະ ຕຳໃຫ້ມັນໝຸ່ນໆ ລະອຽດລະອຽດໄປເລີຍທຸກຄົນ. ຕຳໃຫ້ມັນລະອຽດລະອຽດ ຄືກັບເຮົາອັນຊິມອກໜໍ່ໄມ້ນີ້ແຫຼະເນາະ. ເອົາໝາກພິກ ເຂົ້າເບືອ ຢານາງໃສ່ລົງໄປນຳກັນ. ຊອຍຢານາງບໍ່ໝຸ່ນ ມັນກະຊິຕຳຍາກແດ່ເນາະທຸກຄົນ. ດຽວຖ້າເບິ່ງຕອນຕໍ່ໄປເນາະທຸກຄົນ. ຂໍເວລາຕຳຢານາງກ່ອນເນາະ ເພື່ອມັນຊິແຫຼກ ໂທລະສັບກະຮ້ອນເລີຍ. ຕອນນີ້ເຮົາກະຕຳລະອຽດປະມານສ່ຳນີ້ແຫຼະເນາະ. ເຮົາກະຊິເອົາຜັກຂີ້ເຫຼັກລົງໄປ. ຜັກຂີ້ເຫຼັກເຮົາກະຕົ້ມໄວ້ແລ້ວແຕ່ມື້ຄືນນີ້ ນີ້ ສ່ຳນີ້ກະຫຼາຍເຕີບໄດ໋ພໍ່ແມ່ພີ່ນ້ອງ. ເຫັນວ່າກຳດຽວສ່ຳແຂນນີ້ ກະບັດພໍເຮົາຕຳມັນກະຫຼາຍເຕີບເນາະ. ໃຜມັກໝຸ່ນໆກະຕຳໝຸ່ນໆ ໃຜມັກແບບວ່າຍັງເປັນໃບຢູ່ກະບໍ່ຕ້ອງຕຳແຮງ ບໍ່ຕ້ອງຕຳດົນເນາະ. ຄືເຮືອນຂ້ອຍແກງນີ້ ບ້ານຂ້ອຍເຄີຍແກງນີ້ ຄືຕຳໝຸ່ນລະອຽດຢ່າງດຽວ ບໍ່ໃຫ້ເຫຼືອໃບ ບໍ່ໃຫ້ເຫຼືອກ້າງ. ເຮົາກະຊິຕຳນວດໆໆໃສ່ກັນກັບໝາກພິກເຂົ້າເບືອທີ່ເຮົາອັນຕຳມາກີ້ນີ້ຫັ້ນແຫຼະເນາະ. ຕຳນວດໆໃຫ້ມັນໝຸ່ນໆ ແລ້ວກະປຸງເຄື່ອງປຸງຫຍັງ ເອົານ້ຳມາປະສົມໄປຄ້າງໃສ່ໄຟເນາະ. ວິທີເຮັດກະງ່າຍແຮງ ແກງຂີ້ເຫຼັກ ບໍ່ໄດ້ແກງແຕ່ດົນແລ້ວທຸກຄົນ ແຕ່ກະຍັງຈຳສູດໄດ້ຢູ່. ຮ້ອນຄັກມື້ນີ້ນະ ຮ້ອນເຫື່ອແຕກເຫື່ອແຕນເລີຍແຫຼະ. ຂົ້າຄົວເຮັດກິນຕອນທ່ຽງ ຄືແບບສູ້ຊີວິດແຮງ ເພາະວ່າມັນຮ້ອນ. ຕຳນວດໆໃສ່ກັນເລີຍເນາະທຸກຄົນ ໃຫ້ມັນໝຸ່ນລະອຽດເຂົ້າກັນ. ໃຜມັກແບບບໍ່ລະອຽດກໍບໍ່ຕ້ອງຕຳດົນເນາະ. ການປະສົມນ້ຳແລ້ວເນາະທຸກຄົນ ເຮົາກໍຕຳລະອຽດເຕີບແລ້ວເນາະ. ຕຳຫຼາຍກໍປວດແຂນ. ນີ້ ມັນກໍຊິເປັນໜ້າຕາແບບນີ້ແຫຼະ. ໂອ້ຍ ໂທລະສັບຮ້ອນທຸກຄົນເອີຍ ເຮັດຄລິບມັນກໍຊິເປັນແບບສັ່ນໆເນາະ. ການປະສົມນ້ຳນີ້ເນາະ ກໍຄືຕ້ອງເບິ່ງກ່ອນວ່າເຮົາຊິປະສົມໜ້ອຍປະສົມຫຼາຍ ມັກໜຽວໆ ຫຼືມັກແຫຼວໆ. ຊ່ຳນີ້ນີ້ຄືຍັງບໍ່ພໍເນາະ ຕ້ອງໃສ່ອີກ. ດຽວເຮົາຊິຂວັດລົງໝໍ້ກ່ອນຈຶ່ງໃສ່ນຳຫຼັງ. ອັນນີ້ຄືເຮົາເທລົງໝໍ້ແລ້ວເນາະ ນ້ຳກໍຊິຍັງຢາກໜ້ອຍຢູ່ຊ່ຳນີ້. ເຮົາກໍໃສ່ເກືອກັບແປ້ງນົວໄປແລ້ວພໍ່ແມ່ພີ່ນ້ອງ ດຽວຈັ່ງຊິເອົານ້ຳມາຕື່ມອີກເນາະ. ນ້ຳຊ່ຳນີ້ມັນຍັງຢາກໜ້ອຍເນາະ ເຮົາກໍຊິໃສ່ເປັນປາແດກຂວດຄືເກົ່າ. ດຽວເຮົາຊິໄປຄ້າງໃສ່ໄຟກ່ອນ ແລ້ວຊິເອົານ້ຳມາຕື່ມເນາະ ເພາະວ່າ ຂ້ຽວໃຫ້ນ້ຳມັນບົກລົງໜ້ອຍໜຶ່ງ ມັນກະຊິຢາກແຂນເກີນໄປຊ່ຳນີ້ເນາະ. ນີ້ເຮົາກໍມາຄ້າງໃສ່ໄຟແລ້ວເນາະທຸກຄົນ ໝໍ້ກໍກຳລັງຮ້ອນເນາະ ກຳລັງຂົດອຸ້ຍໆຂຶ້ນ. ດຽວຂ້ອຍກໍຊິໃສ່ຫົວຜັກບົ່ວກັບໜັງງົວລົງໄປເລີຍເນາະ ໃສ່ລົງໄປພ້ອມກັນເລີຍ. ຢາກໃຫ້ຫົວຜັກບົ່ວມັນສຸກໆ ເປື່ອຍໆ ໜ້ອຍໜຶ່ງເນາະ. ໃສ່ຫົວຜັກບົ່ວຫຼາຍເຕີບ ແລ້ວກໍໃສ່ໜັງງົວຫຼາຍເຕີບ. ນີ້ ພໍດີນ້ຳພໍດີຕອນເນາະ. ມີແຕ່ວ່າໃຫ້ໝໍ້ມັນພົດ ເຮົາອັນຂ້ຽວໃຫ້ມັນບົກໆ ກວ່ານີ້ເນາະ ແບບເຮັດແບບເອົາຄຳເຂົ້າຕຸ້ຍຂຶ້ນເລີຍຫັ້ນນະທຸກຄົນ ແບບບໍ່ໄດ້ເຮັດສົດ ແບບເຮັດໜຽວໆ ແບບເອົາຄຳເຂົ້າຕຸ້ຍຂຶ້ນຫັ້ນ. ພໍເຮົາໃສ່ເຄື່ອງລົງໄປ ມັນກໍຮູ້ສຶກວ່າມັນຫຼາຍຂຶ້ນ ແລ້ວກໍນ້ຳກໍໂອເຄແລ້ວເນາະ. ມີແຕ່ວ່າຖ້າໃຫ້ມັນຟົດຈັກໜ້ອຍ ຈັ່ງຊິຊີມເບິ່ງ ຂາດອີ່ຫຍັງກໍຊິໄດ້ປຸງຕື່ມລົງໄປເນາະທຸກຄົນ. ເຮົາຕ້ອງໝັ່ນຄົນມັນຢູ່ເນາະ ເພາະວ່າເຮົາໃສ່ເຂົ້າເບືອ ຖ້າເຮົາບໍ່ຄົນນະ ມັນຊິກ້າມໝໍ້ ເຂົ້າເບືອມັນຊິໜຽວ ມັນຊິກ້າມໝໍ້ ມັນຊິຕິດກົ້ນໝໍ້ເນາະ. ຮ້ອນໆ ນານໆທີໄດ້ຊິມາແກງໃຫ້ເບິ່ງທຸກຄົນເອີຍ. ໃຜທີ່ເຂົ້າມາເບິ່ງແລ້ວກໍຝາກເບິ່ງໂຄສະນາ ເບິ່ງອັນໂຄສະນາໃຫ້ແດ່ເດີ. ກົດຕິດຕາມໃຫ້ແດ່ ໃຜບໍ່ທັນໄດ້ຕິດກໍໄດ້ຕິດຕາມ ຝາກເບິ່ງໂຄສະນາເນາະ. ສອງຢ່າງນີ້ແຫຼະທຸກຄົນ ກົດແຊໃຫ້ແດ່ເດີ FC ເອີຍ. ບໍ່ໄດ້ລົງຄລິບທຸກມື້ກໍຢ່າລືມກັນໄດ໋ ບໍ່ໄດ້ຄ່ອຍໄປໃສ ບໍ່ຮູ້ຊິເຮັດຄລິບຫຍັງເນາະ ກໍເລີຍບໍ່ໄດ້ຄ່ອຍລົງ. ເຮົາຕ້ອງຄົນມັນຢູ່ຈັ່ງຊີ້ ເພາະວ່າມັນຊິຕິດກົ້ນໝໍ້. ບັດຊິປົງແລ້ວກໍເອົາຜັກຂະແຍງແຫ້ງມາໃສ່ເນາະ ມັນຈັ່ງຫອມ. ບາງຄົນເພິ່ນກໍໃສ່ຫົວສີໄຄນຳ ແຕ່ຂ້ອຍບໍ່ໄດ້ໃສ່ດອກຫົວສີໄຄນະ ຊິໃສ່ແຕ່ເປັນຜັກຂະແຍງແຫ້ງເນາະ ຕອນທ້າຍ. ຕອນນີ້ກໍນ້ຳກໍເລີ່ມບົກໜຽວເຂົ້າແລ້ວເນາະທຸກຄົນ. ນີ້ ເປັນໜຽວໆ ເອເລ່ແບບນີ້ເນາະ. ຫົວຜັກກໍເປື່ອຍແລ້ວ ເຮົາກໍຊິໄດ້ໃສ່ຜັກຂະແຍງລົງໄປແລ້ວບັດນີ້. ໃສ່ຜັກຂະແຍງແຫ້ງເນາະ ຈັ່ງແຊບ. ເອົາຄຳເຂົ້າຕຸ້ຍເລີຍເນາະແບບນີ້. ຫຍ້ອງໆ ໃສ່ແບບນີ້ເນາະ. ຫອມກຸ້ມໆ ບັດນີ້. ທຸກຄົນ ແລ້ວແຫຼະເນາະ ສຳລັບແກງຜັກຂີ້ເຫຼັກ ເມນູບ້ານໆເຮົາ. ກໍຊິໄດ້ປົງແລ້ວບັດນີ້. ມາຊິຊີມໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ຕັກມາໜ້ອຍໜຶ່ງ ເພາະວ່າກິນຄົນດຽວເນາະ. ນີ້ ອ່ອມຜັກຂີ້ເຫຼັກເຮົາ ກໍຊິເປັນແບບນີ້ແຫຼະ ເຮັດເອເລ່ຢູ່ເນາະ ເອົາກັບເຂົ້າຕຸ້ຍກິນເລີຍທຸກຄົນ. ອັນນີ້ຊິເປັນແກງເຫັດ ແກງເຫັດລວມເນາະທຸກຄົນ ໃສ່ນ້ຳຢານາງຂຽວໆ ໃສ່ໝາກບວບ. ນີ້ ແຕ່ເຊົ້ານີ້ ດຽວຊິກິນ ພາວກິນກ່ອນເນາະ ອາກາດຮ້ອນແຮງ. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ເຂົ້າທ່ຽງເຂົ້າບ່າຍ. ຫອມອີ່ຫຼີ. ອັນນີ້ເມນູແກງຂີ້ເຫຼັກ ຊີມເບິ່ງກ່ອນ ຍັງບໍ່ໄດ້ຊີມຈັກເທື່ອ. ແຊບຢູ່ທຸກຄົນ. ບໍ່ໄດ້ເຮັດເມນູນີ້ແຕ່ດົນແລ້ວ ພໍເຮັດກໍຍັງແຊບຄືເກົ່າເນາະ. ຮ້ອນ ຍຳຫົວຜັກບົ່ວຮ້ອນໆ. ແກງຂີ້ເຫຼັກ ສູດຂ້ອຍເອງ ເອົາໄປລອງເຮັດກິນເບິ່ງເນາະ. ໃສ່ສູດນີ້ແຊບຄືກັນເດີ. ແກງເຫັດອັນນີ້ຄ່ະ. ຮ້ອນຄັກ. ເອົາລະເນາະ ສຳລັບຄລິບນີ້ກໍຂໍຈົບເອົາໄວ້ສ່ຳນີ້ກ່ອນເດີພໍ່ແມ່ພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ເນາະ. ຂໍໂຕລາໄປກ່ອນ ອາກາດຮ້ອນອ້າວແຮງເນາະ. ກິນອີ່ມແລ້ວລຽບຮ້ອຍເນາະ. ຄລິບໜ້າພໍ້ກັນໃໝ່ ສະບາຍດີ.